ກາບສະບາຍດີແຟນເພຈຂອງບ່າວເລີເພີນເດີ ເດີ. ມື້ນີ້ຢູ່ຮ້ານພີ່ນ້ອງ ຮ້ານປິດຮ້ານເດີ ເດີ. ມື້ນີ້ປິດຮ້ານ ສ້ອມເຄື່ອງສຽງໜ້ອຍໜຶ່ງ. ມື້ນີ້ຊິພາມາພີ່ນ້ອງເບິ່ງ ມາຕອບຄຳຖາມ ພີ່ນ້ອງຖາມມາຫຼາຍເດີ ພີ່ນ້ອງເດີ. ເຄັດລັບດີໆເດີ ພີ່ນ້ອງເດີ ພີ່ນ້ອງຖາມມາຫຼາຍ ຊິມາຕອບໃຫ້. ນ້ຳມັນເຄື່ອງບໍ່ ນ້ຳມັນດິນບໍ່ໂປ່ງ ພີ່ນ້ອງ ນ້ຳມັນດິນບໍ່ທຳງານເດີ ພີ່ນ້ອງເດີ. ມາຕອບຄຳຖາມໃຫ້ພີ່ນ້ອງ ເພາະພີ່ນ້ອງຖາມມາຫຼາຍ ພີ່ນ້ອງ ຄອມເມັນ ຄອມເມັນ ວ່າຊິໄດ້ຄອມເມັນ ຫຼືວ່າຊິເປັນໄດ້ ວ່າໄດ້ໜຶ່ງ ພີ່ນ້ອງ ວ່າຊ່າງເພິ່ນກຶ່ງເຜົາເດີ ເດີ ເຜົາຢູ່ໃສ່ ພີ່ນ້ອງ ຄືເກົ່າ ພີ່ນ້ອງ ບໍ່ແລຍັງຮັບຄືເກົ່າເດີ ເດີ. ນີ້ຊ່າງນັກຮຽນເພິ່ນມາແຕ່ແຂວງສະຫວັນນະເຂດ ເພິ່ນມາຮຽນນຳ ຖືວ່າບໍ່ແລຍັງຮັບເພີ່ມເລີຍເດີ ພີ່ນ້ອງເດີ ນັກຮຽນເດີ. ເພິ່ນເຮົາບໍ່ມີໝູ່ຢູ່ ພີ່ນ້ອງ. ນີ້ຊິມາຕອບຄຳຖາມໃຫ້ ເອົາຕາກ້ອງໄປໃກ້ເບິ່ງ. ມາວິດ ອັນນີ້ລະ ເອົາເລີຍບໍ່? ໄດ້ໆໆ ແຕ່ວ່າຢ່າຟ້າວປາກເດ້ ປິດກ່ອນ. ອັນນັ້ນ ນີ້ຊິມາຕອບຄຳຖາມໃຫ້ພີ່ນ້ອງ ເພິ່ນຖາມເຂົ້າມາວ່ານ້ຳມັນດິນບໍ່ທຳງານ ນ້ຳມັນດິນບໍ່ໂປ່ງເດີ ເດີ. ບາງເທື່ອພີ່ນ້ອງກໍຖາມວ່າ ຕິດຈັກແລ້ວ ໂປ່ງຢູ່ຕອນຈັກເຢັນ ແຕ່ວ່າບັດຈັກຮ້ອນແລ້ວ ນ້ຳມັນເຄື່ອງ ເຂັມມັນແທກນ້ຳມັນເຄື່ອງຫັ້ນຊິລົງຄືນ ເພິ່ນວ່າມັນບໍ່ໂປ່ງ ພີ່ນ້ອງ. ນີ້ຊິມາບອກນຳກັນເດີ ນີ້ເປັນເຄັດລັບເດີ ພີ່ນ້ອງເດີ. ຜູ້ຊ່າງມືໃໝ່ ຜູ້ບໍ່ຈັກກໍບໍ່ຈັກ ນີ້ເຂົ້າມາໃກ້ຕາກ້ອງ. ນີ້ຊິນໂຕນີ້ ຊິນໂຕນີ້ຂາດນີ້ກະພາໃຫ້ເປັນໄດ້ເດີ ພີ່ນ້ອງເດີ. ພາໃຫ້ນ້ຳມັນເຄື່ອງບໍ່ໂປ່ງໄດ້ ອັນໜຶ່ງ. ອັນສອງນີ້ໄປຈັກຢັນມ້າ ພີ່ນ້ອງ ໂຕນີ້. ສອງນີ້ມັນນີ້ ເອົາມາຖ່າຍໃຫ້ເບິ່ງ. ຝາກກົດໄລກົດແຊເດີ ພີ່ນ້ອງເດີ. ເຫັນຢູ່ບໍ່? ແຈ້ງຢູ່ບໍ່? ນີ້ ພີ່ນ້ອງ ນີ້ ນີ້ປ້ຳນ້ຳດິນ ພີ່ນ້ອງ ນີ້ປ້ຳນ້ຳດິນເດີ ພີ່ນ້ອງເດີ. ນີ້ການທຳງານຂອງປ້ຳນ້ຳດິນນີ້ ຊິໝູນນັ້ນ ພີ່ນ້ອງ ໝູນ. ໂອ້ຍ ໝູນເລື່ອງຍາກ. ເອົາ ເອົາອອກຊະ ເບິ່ງສາເຫດທີ່ມັນເປັນຊະ. ນີ້ສາເຫດທີ່ມັນເປັນ ພີ່ນ້ອງ ນີ້ ບາງຄັນນີ້ແກ່ນໂຕນີ້ຈ່ອຍເດີ ພີ່ນ້ອງເດີ ນີ້ແກ່ນໂຕນີ້ຈ່ອຍ. ບາງຄັນກະໂຕນີ້ມັນບາດ ບາດແຮງນີ້ກະພາໃຫ້ເປັນເດ້ ພີ່ນ້ອງ ພາໃຫ້ນ້ຳມັນເຄື່ອງບໍ່ທຳງານເດີ ພີ່ນ້ອງເດີ. ເທື່ອແກ່ນໂຕນີ້ຈ່ອຍຈົນເປັນຮ່ອງນີ້ກະພາໃຫ້ບໍ່ໄດ້ຄືກັນ ພີ່ນ້ອງ. ອັນໜຶ່ງ ອັນສອງນີ້ມັນຮູໂຕນີ້ ໂຕນີ້ສຳຄັນກວ່າໝູ່ໂລດ ພີ່ນ້ອງ. ຮູມັນນີ້ ເອົາເຂົ້າໄປນີ້ ເອົາເຂົ້າໄປຕ້ອງແໜ້ນໂລດ ພີ່ນ້ອງ. ຍັດເຂົ້າໄປຕ້ອງແໜ້ນ ຕ້ອງຕິ່ງບໍ່ໄດ້ ຕ້ອງຄວາຍບໍ່ໄດ້ ຕ້ອງໝູນໄດ້ ຈັ່ງໄດ້. ແຕ່ຄັນລົມນັ້ນນີ້ບໍ່ໄດ້ເດີ ພີ່ນ້ອງເດີ. ນີ້ ມັນບໍ່ໄດ້ນີ້ ມັນຈັ່ງໃດກໍບໍ່ຂຶ້ນ ພີ່ນ້ອງ. ນີ້ ເຫັນບໍ່? ບໍ່ໄດ້ເດີ ພີ່ນ້ອງເດີ. ຄັນແນວນີ້ບໍ່ໄດ້ ພີ່ນ້ອງ. ຕ້ອງຖາມໃຫ້ເດີ ພີ່ນ້ອງເດີ. ຝາກກົດໄລກົດແຊເດີ. ໂອ້ ປາໂຕນີ້ເປັນຂອງອັນ ພີ່ນ້ອງທາງບ້ານໜອງແກໃຫຍ່ ພີ່ນ້ອງ ເພິ່ນມາກໍຝາກມາໃຫ້ບ່າວແຫຼ ຊິອັນບຸດເຂົ້າໃສ່ ເຮັດບຸດໃສ່ ແລ້ວກໍເພິ່ນກໍຊິຝາກເອົາເພິ່ນ ພີ່ນ້ອງ. ຄັນພີ່ນ້ອງສົນໃຈ ແລ້ວເທື່ອບໍ່ທຳງານນີ້ກໍຝາກມາໃຫ້ບ່າວແຫຼເຮັດໃຫ້ ມາໃຫ້ບ່າວແຫຼເຮັດໃຫ້ໄດ້ເດີ ພີ່ນ້ອງເດີ. ຝາກແຕ່ຝານີ້ ຝາກມາກໍໄດ້ ພີ່ນ້ອງ. ຂໍຂອບໃຈ ພີ່ນ້ອງ.